ໂອເຄ ເຂົ້າໄປຢາມຕຸ່ມໜຶ່ງເລີຍ. ໂອ້ ວິວສວຍງາມຄັກສຸດ. ເບິ່ງຕົ້ນໄມ້ ອັນນັ້ນເຮືອນຕົ້ນໄມ້ ເຮືອນຕົ້ນໄມ້ຫຼັງນີ້ນີ້ຈະເປັນຕູບໜຶ່ງ ທີ່ວ່ານັກທ່ອງທ່ຽວຢາກມາພັກກະຫຼາຍທີ່ສຸດລະ. ເປັນຕູບໜຶ່ງທີ່ວ່າອຸດົມສົມບູນເລີຍ. ເບິ່ງທິວທັດອ້ອມຂ້າງເຮືອນຕົ້ນໄມ້ ໂຄດຄັກເລີຍ. ກົກໄມ້ນີ້ຈະເປັນກົກໄຮ ພາສາອັງກິດເຂົາເອີ້ນວ່າ Ficus tree ກົກຕົວນີ້ນະ. ເບິ່ງງ່າຂອງມັນ ສຸດຍອດ ສຸດຍອດ. ເບິ່ງຢູ່ເທິງມັນຢູ່ ຕູບນີ້ນອນໄດ້ແປດຄົນ ນອນໄດ້ແປດຄົນ ມີຕຽງສີ່ຕຽງ ແຕ່ວ່າເປັນຕຽງຄູ່ທັງໝົດ. ໂອເຄ ດຽວເຈີກັນຢູ່ໃນເຮືອນ.